ສະບາຍດີ ສະບາຍດີພີ່ໆເພື່ອນໆທຸກທ່ານທຸກບ້ານເດີ. ມື້ນີ້ຄຳຫຼ້າກໍຈະພາພີ່ໆເພື່ອນໆມາເບິ່ງ ຄຳຫຼ້າກໍຈະຈົກບໍ່ເນາະພີ່ນ້ອງເນາະ ຈົກບໍ່ເຮັດໜອງຫັ້ນນະ ບ້ານຄຳຫຼ້າຈະເອີ້ນວ່າເຮັດໜອງພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ແຮງລົດຊິສ່ຳໃດເນາະພີ່ນ້ອງເນາະ ຕົ້ນມະມ່ວງ ເພາະວ່ານາຄຳຫຼ້າກໍຈະເປັນນາໂຄກ ນາດອນນະພີ່ນ້ອງ ນາໂນນຫັ້ນນະເນາະພີ່ນ້ອງເນາະ ນາໂນນ ແລ້ວກໍນ້ຳກໍຈະບໍ່ຄ່ອຍຢູ່ຫັ້ນນະ ຄຳຫຼ້າກໍເລີຍຢາກໃຫ້ນ້ຳຢູ່ເນາະ ກໍລົມລູກ ລົມລູກ ແລ້ວກໍມາເຮັດບໍ່ ຂຸດບໍ່ໄວ້ທີ່ຫົວນາພີ່ນ້ອງ ກະຈ້າງລົດແມັກໂຄນີ້ແຫຼະ ເຂົາເຈົ້າມາຮັບເໝົາພີ່ນ້ອງ ເຂົາເຈົ້າມາຮັບເໝົາ ແລ້ວກໍມາຂຸດບໍ່ເນາະພີ່ນ້ອງເນາະ. ເພາະວ່າພໍດີຊ່ວງນີ້ກໍເປັນຊ່ວງໜ້າຝົນເດ້ພີ່ນ້ອງ ກໍຈະໄດ້ເກັບກັກນ້ຳໄວ້ເນາະ ເພື່ອວ່າບ້ານເຮົາທຳນາ ຫຼືວ່າປູກພືດລະດູແລ້ງ ຖ້າວ່າຂາດນ້ຳ ເຮົາກໍສາມາດເອົານ້ຳຢູ່ຈຸດນີ້ໄປໃຊ້ໄດ້ພີ່ນ້ອງ ໄປຫົດຕົ້ນໄມ້ຫັ້ນແຫຼະ. ເພາະວ່າສວນຄຳຫຼ້າເອງກໍຈະແມ່ນປູກໄມ້ຮາກໝາກນີ້ແຫຼະພີ່ນ້ອງເອີຍ ຈະລີນຈີ່ ກະທັນເນາະ ກະທັນກໍຄືພຸດຊາຫັ້ນແຫຼະພີ່ນ້ອງ ກະລີນຈີ່ ກະທັນ ລະມຸດ ລຳໄຍ ແລ້ວກໍອາໂວກາໂດ ສົ້ມໂອ ມະມ່ວງ ອະໄລກໍປູກໝົດແຫຼະພີ່ນ້ອງເອີຍເນາະ ປູກອັນລະເລັກອັນລະນ້ອຍພີ່ນ້ອງ ທຳລົງໄປເທົ່າທີ່ມີແຮງເນາະພີ່ນ້ອງເນາະ. ດຽວຄຳຫຼ້າຊິພາໄປເບິ່ງວ່າ ເຂົາເຈົ້າກໍຈະຂຸດທາງເດ້ພີ່ນ້ອງ ດຸດເປັນຫົນທາງຫັ້ນນະເນາະ ແລ້ວກໍຈະເຮັດຄອງນີ້ເດ້ ເຮັດໜອງ ຈົກໜອງເດ້ພີ່ນ້ອງ ວ່າຊິເປັນຈັ່ງໃດ ເຮົາໄປເບິ່ງກັນ. ໄປ ບັດນີ້ຄຳຫຼ້າຊິພາໄປເບິ່ງຫົນທາງພີ່ນ້ອງ. ຄຳຫຼ້າກໍຈະຂ້າມມາເບື້ອງນີ້ລະພີ່ນ້ອງ ມາເບິ່ງ ເມື່ອກີ້ຄຳຫຼ້າຖ່າຍຢູ່ເບື້ອງນັ້ນເນາະ ແຕ່ຄຳຫຼ້າຊິຫາເຂົາເຈົ້າ ເຮັດໃຫ້ເປັນເນີນໜ້ອຍໜຶ່ງບ່ອນນີ້ນະ ແລ້ວເຮັດເປັນອົງລົງຫັ້ນນະເນາະ. ມັນກໍເປັນທາງທີ່ເຂົາເຈົ້າດຸດໄມ້ລຽບແຄມນາໃຫ້ຄຳຫຼ້າພີ່ນ້ອງ. ເມື່ອຍຄັກເດ້ພີ່ນ້ອງ ອັນໃດບໍ່ດີບໍ່ງາມເຮົາກໍບອກເອົາເນາະ. ປາໂທ້ ບ່ອນນີ້ພີ່ນ້ອງ ໝາກປຸກຄຳຫຼ້າອອກງາໜຶ່ງລະ ສົ້ມໂອຄຳຫຼ້າ ອາດຈະເປັນລົດຫຍັງເກາະ ລົດໄຖນາເນາະ ຄູໂບຕ້າ. ດຽວຄຳຫຼ້າຊິໄປບອກເຂົາເຈົ້າກ່ອນວ່າເຮັດຈັ່ງໃດຕິ ເຂົາເຈົ້າກໍດີເດ້ ເຂົາເຈົ້າໜ້າຈະເຂົ້າໃຈເນາະ ວ່າເຮັດແບບໃດນະ. ພີ່ນ້ອງເອີຍ ແຕ່ກໍມີຄວາມສຸກຢ່າງໜຶ່ງເນາະພີ່ນ້ອງເນາະ ມີຄວາມສຸກຢ່າງໜຶ່ງ ທຸກແດ່ສຸກແດ່ປົນເປກັນໄປ ຊິເອົາຫຍັງຫຼາຍກັບຊີວິດ. ແຕ່ວ່າບາງຄັ້ງການທີ່ເຮົາບໍ່ມີຜູ້ໃດມາຊ່ວຍເບິ່ງໃຫ້ນີ້ກໍເມື່ອຍນະເນາະ ຫຼືວ່າເປັນນຳເຮົາບໍ່ປ່ອຍວາງບໍ່ພີ່ນ້ອງ? ອັນນີ້ກໍເປັນຂໍ້ຄິດໜຶ່ງເນາະ ຖ້າເຮົາບໍ່ປ່ອຍວາງແລ້ວມັນກໍຈະເໜື່ອຍນະເນາະພີ່ນ້ອງເນາະ. ອະໄລກໍຊ່າງມັນເຖາະ ປະມານນີ້ ເຮົາກໍຈະບໍ່ເໜື່ອຍຫຼາຍເນາະພີ່ນ້ອງ. ແລ້ວກໍຊິມາຮົ່ມນີ້ກ່ອນຊະ ມັນກໍຈະແປງທາງແຄມນີ້ໃຫ້ເນາະ ກໍຊິຍ່າງໄວໆນະ ຂີ້ຢ້ານລົດເຂົາເຈົ້າເດ້ພີ່ນ້ອງ. ຍ່າງໄວໆໜ້ອຍໜຶ່ງເດ້ ຂີ້ຢ້ານເດ້. ວັນນີ້ ຄວາມຈິງເຂົາເຈົ້າວ່າຊິໃຫ້ແລ້ວມື້ນີ້ວ່າຊັ້ນພີ່ນ້ອງ ບໍ່ຮູ້ວ່າຊິແລ້ວຫຼືບໍ່ເນາະ. ໄປເບິ່ງກັນ ພຸ້ນນະ ເພິ່ນກໍເມື່ອຍແລ້ວພີ່ນ້ອງເອີຍ. ແບັກໂຄກໍເມື່ອຍ ລົດອັນນີ້ກໍ ລົດໄຖນາກໍເມື່ອຍແລ້ວ. ແດດກໍຄືຊິສ່ອງຮອດອັນຕົ້ນໄມ້ດີພີ່ນ້ອງ ບັດນີ້ນະ ເພາະວ່າປ່າຕຶບເດເນາະພີ່ນ້ອງ ແລ້ວຄຳຫຼ້າກໍບໍ່ໄດ້ຖາງສວນເດ. ເຫັນບໍ່ພີ່ນ້ອງ ມາລຸ້ນນຳກັນວ່າບໍ່ເກັບນ້ຳຂອງຄຳຫຼ້າໜ້າຕາອອກມາຊິເປັນຈັ່ງໃດພີ່ນ້ອງ. ຂອບຄຸນພີ່ໆເພື່ອນໆທຸກທ່ານເດີທີ່ມາຮັບຊົມ. ຖ້າຄຳຫຼ້າບໍ່ໄດ້ທັກທາຍສະບາຍດີຜູ້ໃດກໍຕ້ອງຂໍໂທດຂໍອະໄພເນາະ. ນີ້ຈະ ຄຳຫຼ້າຈະທຳເປັນຄລິບປ່ອຍພຣີເມຍເດີພີ່ນ້ອງ. ທຳມະຊາດບ້ານຄຳຫຼ້ານະ ກໍແບບນີ້ແຫຼະ ຂຽວອຸ້ມທຸ່ມແບບນີ້ເດີພີ່ນ້ອງເອີຍ. ເຕີບເນາະຈ້າເນາະ. ລາວຊິເຮັດລິ້ງເບື້ອງນີ້ເອົານະ. ຄັນສົມມຸດບໍ່ເຮັດແບບນີ້ກະນ້ຳມັນກະລ່ອງລົງຄັນນາເຮົາ ເຮົາກະໃຊ້ບໍ່ໄດ້ຄືເກົ່າ. ຈານ ເບິ່ງອີກ 4 ແມັດໄດ໋ ຄັນນານະ. ນີ້ກໍຈະເປັນ ໂອ້ໂຫຍ ນີ້ກໍຈະເປັນຫົນທາງທີ່ເຂົາເຈົ້າຊິແປງໃຫ້ຄຳຫຼ້າວ່າຊັ້ນໆເນາະ ເຮັດໃຫ້ມາຮອດໜອງຫັ້ນນະ ພີ່ນ້ອງເອີຍ ກໍຊິປະມານນີ້ແຫຼະ ແຕ່ວ່າຍັງບໍ່ທັນແລ້ວເທື່ອ ເຂົາເຈົ້າຕ້ອງໄດ້ເອົາລົດມາຖູ ແລ້ວລົດອັນນັ້ນມາຈົກເປັນບາດໜຶ່ງເນາະ. ຖ້າເຮັດແບບນີ້ນີ້ ຄຳຫຼ້າກໍຂີ່ທ່ຽວບໍ່ໄດ້ແລ້ວເນາະ ພີ່ນ້ອງເນາະ ກໍຊິປະມານນີ້. ບ່ອນນີ້ເຂົາເຈົ້າກໍຈະຖະລຸໃໝ່ໃຫ້ພຽງເລີຍພີ່ນ້ອງ. ແບບນີ້ມັນໂຄ້ງຫັ້ນນະເນາະ ມັນໂຄ້ງແລ້ວກໍຈະເບິ່ງບໍ່ເຫັນຫັ້ນນະ ຈະບໍ່ຄັກເນາະ. ຄຳຫຼ້າວ່າ ໂອ້ຍ ຢາກໃຫ້ຊື້ເລີຍໄດ້ບໍ່? ຄຳຫຼ້າກໍວ່າຊີ້ແຫຼະ ເຫັນບໍ່ພີ່ນ້ອງ? ນີ້ຈະແມ່ນໄຮ່ເງິນໄຮ່ຄຳບໍ່ພີ່ນ້ອງ? ເປັນຜົ້ງປວກຢູ່ເນາະພີ່ນ້ອງເນາະ. ເຫັນບໍ່ພີ່ນ້ອງ? ຜົ້ງປວກແບບນີ້ ໂທ້ ເຫັນບໍ່? ແຕ່ເຮືອນປວກທັງນັ້ນເນາະ. ມີເຫັດອອກກໍພີ່ນ້ອງ ບ່ອນນີ້ນະ ມີເຫັດປວກກໍ. ອັນນີ້ຄືເປັນອັນນີ້ພີ່ນ້ອງ ຄຳຫຼ້າຄິດວ່າມັນໄຮ່ເງິນໄຮ່ຄຳຊັ້ນ. ໂອ້ຍເນາະພີ່ນ້ອງເນາະ. ນີ້ກໍຈະເປັນ ມື້ນີ້ຄຳຫຼ້າຖືວ່າບໍ່ໄດ້ກິນເຂົ້າເລີຍແມ່ພີ່ນ້ອງ. ເຂົ້າສວຍໄດ້ກິນຫຼືບໍ່ໄດ້ກິນ? ໂອ້ ກິນໝາກມ່ວງເນາະ ກິນໝາກມ່ວງສີ່ຫ້າໜ່ວຍ ກິນຕາງເຂົ້າແຫຼະພີ່ນ້ອງເອີຍ. ຍາມມີວຽກມີງານກໍບໍ່ໄດ້ກິນແທ້ໃດພີ່ນ້ອງ ເພາະວ່າຍັງບໍ່ມີຜູ້ເບິ່ງນີ້ເນາະ. ຜູ້ເຮັດນາຫັ້ນກໍມາເບິ່ງຢູ່ ແຕ່ວ່າເຮົາກໍບໍ່ດີໃຈແໝເນາະ ເຮົາກໍຕ້ອງໄດ້ເບິ່ງໄດ້ອັນນັ້ນນຳຕື່ມຊີ້ນະ. ເຂົາເຈົ້າກໍເບິ່ງເທົ່າທີ່ເຂົາເຈົ້າເບິ່ງໄດ້ແຫຼະເນາະ ເລື່ອງຊິໄດ້ຊິດີ ຊິເປັນຈັ່ງໃດກໍແມ່ນເຮົາເອງແຫຼະພີ່ນ້ອງເອີຍ. ນີ້ພີ່ນ້ອງ ຄຳຫຼ້າວ່າຊິເຮັດແກງໜໍ່ ອັນນີ້ກໍຈະເປັນໜໍ່ເດີພີ່ນ້ອງ ໂອ້ຍ ອັນນີ້ຄຳຫຼ້າວ່າຊິເອົາໜໍ່ນີ້ໄປແກງນີ້ ຮ່າງໃຫຍ່ໆນີ້ນະ ແຕ່ວ່າຄືຊິບໍ່ໄດ້ແກງແລ້ວພີ່ນ້ອງ. ອັນນີ້ກໍອອກມາໃໝ່ ຕຸປູອອກມານີ້ ແລ້ວກໍຢູ່ໃນພຸ້ນ ເຫັນບໍ່ ຢູ່ໃນຫັ້ນຮ່າງໜຶ່ງ ນີ້ຮ່າງໜຶ່ງ ຄືຊິບໍ່ໄດ້ແກງດອກພີ່ນ້ອງ ເພາະວ່າຄຳຫຼ້າຊິໃຫ້ເຂົາເຈົ້າໄປຊື້ແນວມາກິນເອົາ. ເຂົາເຈົ້າວ່າຖ້າເຂົາເຈົ້າດຸດໜອງແລ້ວ ແລ້ວເຂົາເຈົ້າໃຫ້ຄຳຫຼ້າຊື້ເຄື່ອງດື່ມໃຫ້ເຂົາເຈົ້າເນາະ ວ່າແກ້ເມື່ອຍວ່າຊັ້ນເດ. ຄຳຫຼ້າກໍວ່າ ເອີ ກໍໄດ້ ບໍ່ເປັນຫຍັງວ່າເນາະ ແຕ່ວ່າກໍຕ້ອງເຮັດວຽກໃຫ້ເຮົາຕາມທີ່ເຮົາຕ້ອງການຫັ້ນນະ. ນ້ຳເພິ່ງເຫື່ອເສື້ອເພິ່ງປ່າຫັ້ນແຫຼະພີ່ນ້ອງ ນ້ຳຈິດນ້ຳໃຈ ເພິ່ນວ່າເງິນຫາໄດ້ວ່າຊັ້ນເດ ນ້ຳໃຈຫາຍາກວ່າຊັ້ນ. ແຕ່ບາງເທື່ອນີ້ກໍເງິນນີ້ກໍຫາຍາກຍາກເລີຍເນາະ ນ້ຳໃຈກໍເໝືອນກັນເນາະພີ່ນ້ອງເນາະ. ນີ້ກໍຄຳຫຼ້າກໍຈະພາພີ່ນ້ອງມາເບິ່ງວ່າມື້ນີ້ຄຳຫຼ້າຂຸດບໍ່ນ້ຳເນາະ ຂຸດໜອງ ບ້ານຄຳຫຼ້າຈະເອີ້ນວ່າໜອງເດີພີ່ນ້ອງເອີຍ. ຂຸດໜອງເພື່ອວ່າເກັບກັກນ້ຳໄວ້ ແລ້ວກໍຊິເອົາປາມາປ່ອຍເນາະ ເອົາປາມາປ່ອຍ ປາຊິຢູ່ກໍເລື່ອງຂອງປາ ປາບໍ່ຢູ່ກໍສຸດແລ້ວເນາະ ເຮົາເອົາມາປ່ອຍແລ້ວ ແມ່ນບໍ່ພີ່ນ້ອງ? ຄັນວ່າມາປ່ອຍແລ້ວກໍຕ້ອງຢູ່ຫັ້ນແຫຼະເນາະ ຖ້າວ່າເອົາປາມາປ່ອຍ ແລ້ວກໍຕ້ອງໄດ້ເບິ່ງແຍງດູແລຮັກສາພີ່ນ້ອງ ເພາະວ່າເຮົາຊື້ມາກໍລູກປາກໍແພງນະ ຢູ່ພີ້ຈະແພງເດີພີ່ນ້ອງເອີຍ ລູກປາ. ດຽວບັດນັ້ນຄຳຫຼ້າຊິມາຣີວິວໃຫ້ພີ່ນ້ອງເບິ່ງອີກຕື່ມເທື່ອໜຶ່ງວ່າ ພາຍຫຼັງທີ່ວ່າເພິ່ນສຳເລັດໃນການຂຸດ ຫຼືວ່າປັບຫົນທາງແລ້ວ ມັນຊິອອກມາເປັນແບບໃດເນາະພີ່ນ້ອງເນາະ. ຄຳຫຼ້າກໍຊິເກັບພາບມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມອີກລອບໜຶ່ງພີ່ນ້ອງເອີຍ. ອັນນີ້ກໍຕັ້ງແຕ່ຕົ້ນມາຮອດເຄິ່ງໜຶ່ງແລ້ວພີ່ນ້ອງ ໄດ້ເຄິ່ງໜຶ່ງແລ້ວພີ່ນ້ອງເອີຍ ແຕ່ກໍຍັງບໍ່ທັນສຳເລັດເທື່ອເນາະ. ພາຍຫຼັງທີ່ສຳເລັດເສັດສັບລຽບຮ້ອຍ ຄຳຫຼ້າກໍຈະມາເອົາມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມອີກຕື່ມບາດໜຶ່ງພີ່ນ້ອງ. ແບບນີ້ແຫຼະຊີວິດຊາວຊົນນະບົດ ກໍສິ່ງທີ່ເຮັດເພື່ອໄວ້ໃຫ້ລູກໃຫ້ເຕົ້າກໍຄືວ່າສ້າງພື້ນຖານເນາະ ການຜະລິດທົ່ງໄຮ່ທົ່ງນານີ້ແຫຼະພີ່ນ້ອງເອີຍ ໃຫ້ມີຄວາມອຸດົມສົມບູນໃນລະດັບຄອບຄົວຫັ້ນແຫຼະພີ່ນ້ອງ. ແມ້ວ່າຈະບໍ່ໄດ້ຍິ່ງໃຫຍ່ອະລັງການຫຼວງຫຼາຍພາຍມາກ ແຕ່ກໍເຮັດເທົ່າທີ່ກຳລັງແຮງ ກຳລັງຊັບ ກຳລັງໃຈເຮົາເຮັດໄດ້ພີ່ນ້ອງເອີຍ. ຄຳຫຼ້າກໍດີໃຈກໍທີ່ຄຳຫຼ້າມີທຸກວັນນີ້ກໍຍ້ອນຄວາມເອົາໃຈໃສ່ ຄວາມຮັກຄວາມແພງຈາກພີ່ນ້ອງປ້ອງປາຍ ໝູ່ຄູ່ເພື່ອນຝູງ ແລ້ວກໍ FC ດ້ວຍເນາະ ໃຫ້ການດູແລເບິ່ງແຍງ ແລ້ວກໍໃຫ້ການສະໜັບສະໜູນຄຳຫຼ້າ ກໍຄືວ່າມາຊົມຄລິບໃຫ້ຄຳຫຼ້າ ມາກົດໄລ ກົດ Subscribe ໃຫ້ຄຳຫຼ້າ ຄຳຫຼ້າກໍດີໃຈແລ້ວພີ່ນ້ອງເອີຍ. ນີ້ກໍຈະເປັນຄລິບທີ່ຄຳຫຼ້າທຳນາເດີພີ່ນ້ອງ ຂຸດບໍ່ ຂຸດບໍ່ທຳໜອງເນາະພີ່ນ້ອງເນາະ. ແລ້ວກໍມີໝໍຫຼາຍກະຂີ້ຢາກ. ຂອບຄຸນພີ່ໆເພື່ອນໆທຸກທ່ານທຸກບ້ານເດີ ທີ່ໃຫ້ກຽດຕິດຕາມຮັບຊົມ. ຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ຊ່ອງແພງຄຳຫຼ້າ Channel ດ້ວຍເດີພີ່ນ້ອງເອີຍ. ຂໍອວຍໄຊໃຫ້ພອນພີ່ໆເພື່ອນໆທີ່ເຂົ້າມາຕິດຕາມຮັບຊົມ ຈົ່ງມີສຸຂະພາບເຂັ້ມແຂງ ຫ້າວຫັນໝັ້ນຍືນ ຄິດຫວັງສິ່ງໃດກໍຂໍໃຫ້ໄດ້ດັ່ງຄວາມມັກຄວາມປາດຖະໜາ ທຸກສິ່ງທຸກປະການ ເຮັງໆປັງໆກັນທຸກຜູ້ທຸກຄົນ. ຝາກກົດໄລໃຫ້ຄຳຫຼ້າດ້ວຍເດີ. ຂອບຄຸນມາກໆຄ່ະ. Thank you. ບາຍບາຍ.